ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທັງສອງສາວ. ສະບາຍດີ. ຈາກພົບພໍ້ກັນໃນມື້ນີ້ ມາຕິດຕາມຮັບຊົມການລາຍງານຂ່າວພິເສດກ່ອນ. ເຈົ້າ. ທ່ານຜູ້ຊົມ, ສຳລັບການລາຍງານຂ່າວພິເສດຂອງພວກເຮົາໃນມື້ນີ້ ທາງທີມງານພາທ່ານຜູ້ຊົມທຸກທ່ານໄປຕິດຕາມຮັບຊົມ ຖືໄດ້ວ່າເປັນອີກໜຶ່ງຫົວໜ່ວຍທຸລະກິດທີ່ວ່າປະກອບການທຸລະກິດຖືກກົດໝາຍ, ນັ້ນກໍຄືບໍລິສັດຊູຫຼຽນນັ້ນເອງ, ເຊິ່ງວ່າເປີດຕົວຢູ່ທີ່ປະເທດລາວຂອງພວກເຮົາຢ່າງເປັນທາງການເປັນທີ່ຮຽບຮ້ອຍແລ້ວ. ສະບາຍດີແຂກຜູ້ຊົມທີ່ເຄົາລົບ ແລະ ຮັກແພງ. ຂ້າພະເຈົ້າເອງ CDM ແສງເພັດ ນະຄອນສັກ ເປັນເຈົ້າຂອງໂຮງແຮມນະຄອນສັກ ແລະ ທັງເປັນເຈົ້າຂອງເອເຈນຊີລາວນະຄອນສັກ ທີ່ນະຄອນຫຼວງວຽງຈັນ ສປປ ລາວ. ແຕ່ເມື່ອມີຄົນມາແນະນຳໃຊ້ສິນຄ້າຊູຫຼຽນ ຍ້ອນສຸຂະພາບບໍ່ແຂງແຮງ, ຂ້າພະເຈົ້າກໍເລີຍຕັດສິນໃຈຊື້ກິນຊື້ໃຊ້ທົດລອງເບິ່ງວ່າມັນຈະດີແທ້ບໍ່, ເພາະຜ່ານມາຂ້າພະເຈົ້າກໍໄດ້ໃຊ້ຫຼາຍແລ້ວ. ສະນັ້ນເມື່ອໃຊ້ກິນໃຊ້ສິນຄ້າຊູຫຼຽນ ແລະ ເຮັດໃຫ້ຂ້າພະເຈົ້ານັ້ນເບົາບາງໄປ ແລະ ເຮັດໃຫ້ຫາຍດີເທື່ອລະເລັກລະນ້ອຍ. ສະນັ້ນຂ້າພະເຈົ້າກໍເລີຍວ່າ ຄິດວ່າ ສິນຄ້າຊູຫຼຽນມັນດີ ແລະ ກະທັງເຮັດໃຫ້ມີລາຍໄດ້ຕອບສະໜອງ ເພາະວ່າຂ້າພະເຈົ້າເຮັດມາໄລຍະ 1 ປີ ທຸລະກິດຊູຫຼຽນມັນດີ, ດັ່ງນັ້ນຂ້າພະເຈົ້າກໍເລີຍຕັດສິນໃຈໄປພິສູດ ແລະ ໄປເບິ່ງວ່າບໍລິສັດມັນຢູ່ໃສ, ມັນໝັ້ນຄົງບໍ່. ເມື່ອໄປເຫັນບໍລິສັດ ແລະ ໄປຮອດ ແລະ ເຫັນປະທານຜູ້ເພິ່ນທີ່ຄືທ່ານ ດຣ ປິຍະວັດ ບຸນຍືນຍົງສະກຸນ ຫັ້ນແຫຼະ ພ້ອມດ້ວຍຜູ້ນຳ ແລະ ຂ້າພະເຈົ້າກໍເລີຍເກີດສັດທາ ແລະ ກໍມີນ້ຳໃຈຄິດວ່າຢາກເຜື່ອແຜ່ຄົນລາວ ເພາະທຸລະກິດຊູຫຼຽນນີ້ແມ່ນທຸລະກິດລົງທຶນນ້ອຍທີ່ສຸດ ພຽງແຕ່ 250 ບາດ ສ່ຳກັບ 60,000 ກີບ. ສະນັ້ນຄົນລາວທຸກຄົນສາມາດເຮັດໄດ້ ແລະ ກໍມັນສິນຄ້າມັນດີແທ້ໆ ແລະ ສະນັ້ນຂ້າພະເຈົ້າກໍເລີຍວ່າ ເມື່ອໄປເຫັນບໍລິສັດແລ້ວ ແລະ ເພິ່ນເຫັນປະທານເພິ່ນດຶງດູດຈິດໃຈ ເຮັດໃຫ້ຈິດໃຈຂ້າພະເຈົ້ານີ້ຄິດສະເໝີວ່າ ໂອ້ ຄົນລາວເຮົາມີພະຍາດບາດເຫຍົາ ແລະ ກໍຍັງບໍ່ມີລາຍໄດ້ຫຼາຍ. ສະນັ້ນເມື່ອໃຊ້ກິນສິນຄ້າອັນນີ້ ມັນຈະເຮັດໃຫ້ມີລາຍໄດ້ກັບຄືນມາ ທັງສຸຂະພາບ ທັງລາຍໄດ້. ຂ້າພະເຈົ້າກໍເລີຍມາຄິດວ່າ ໂອ້ ຄົນລາວ ແລະ ແມ່ນໃຫ້ຄິດເຜື່ອ ແລະ ມາຕັດສິນໃຈໄປສຶກສາຮ່ຳຮຽນທຸກໆຄອດຂອງບໍລິສັດທີ່ຈັດຂຶ້ນ ແລະ ເຮັດໃຫ້ຂ້າພະເຈົ້າເຂົ້າໃຈໄດ້ເນື້ອແທ້ ແລະ ທາດແທ້ຂອງສິນຄ້າ ແລະ ພ້ອມກັນນັ້ນ ທັງຮູ້ຈັກແຜນການຕະຫຼາດ ເຮັດແນວໃດຈະໄດ້ເງິນ ແລະ ເຮັດແນວໃດມັນຈະຕອບສະໜອງໄດ້. ຂ້າພະເຈົ້າກໍເລີຍສຶກສາຮ່ຳຮຽນ ແລ້ວກໍມາເຜີຍແຜ່ຢູ່ເມືອງລາວ. ຕໍ່ໄປນີ້ ສິນຄ້າຊູຫຼຽນມາຕົກຢູ່ເມືອງລາວນີ້ ມັນຈະເປັນຂະຫຍາຍໂຕ ເພາະຜູ້ນຳຂອງຄົນຊູຫຼຽນນີ້ນະ ມັນຈະທຸກໆຄົນດີໝົດ. ຂ້າພະເຈົ້າຍ້ອງຍໍສັນລະເສີນທີ່ສຸດ ແລະ ຂ້າພະເຈົ້າກໍເປັນຄອບຄົວໜຶ່ງຂອງຊູຫຼຽນ ແລະ ເຂົາເຈົ້າເຫັນກໍຊິສະບາຍດີ ຫຼືວ່າອັນນັ້ນຄືຕຳແໜ່ງກໍຂຶ້ນມາຕິກໆ. ສະນັ້ນເຮັດວຽກຊູຫຼຽນນີ້ຖືວ່າເປັນວຽກທີ່ງ່າຍດາຍ ເຮັດຕາມແບບຜູ້ນຳ ແບບຟອມ ເຮົາບໍ່ນອກເໜືອຈາກເພິ່ນແລ້ວກໍແລ້ວ ບໍ່ແມ່ນຊິເຮັດແບບຕາມລຳພັງໃຈບໍ່ໄດ້. ເພິ່ນສອນແນວໃດເຮົາເຮັດແນວນັ້ນ ຕາມແນວທາງຂອງເພິ່ນ ເພາະເພິ່ນມີຢູ່ແລ້ວ ແບບແນວໃດຊິໄດ້ເງິນ ແນວໃດຊິໄດ້ບອກຄົນແນວໃດນັ້ນ ຂ້າພະເຈົ້າກໍເລີຍດຳເນີນຕາມມາ ພ້ອມດ້ວຍອັບລາຍທີມງານ ແລ້ວກໍເຮັດໃຫ້ຜູ້ນຳ ຄືຜູ້ເພິ່ນມີລະດັບສູງນັ້ນ ທີ່ມາບອກສອນ ແລ້ວກໍຕັກເຕືອນ ແລ້ວກໍຄອຍເອົາມົກເອົາໃຈເຮັດໃຫ້ອັນນັ້ນ. ສະນັ້ນ ຂ້າພະເຈົ້າຄິດວ່າປະເທດລາວອະນາຄົດມັນຈະລຸງຂຶ້ນ ເພາະວ່າທຸກຄົນຈັບມືສາມັກຄີກັນ ສາມເອເຈນຊີ ຄືເອເຈນຊີນະຄອນສັກ, ນະຄອນຫຼວງ ແລະ ວຽງຈັນ. ດຽວນີ້ປະເທດລາວມີສາມເອເຈນຊີ ຈະພ້ອມສາມັກຄີຈັບມືກັນ ເພື່ອເຮັດແນວໃດໃຫ້ສິນຄ້າຊູຫຼຽນໃຫ້ຄົນລາວມີຊີວິດທີ່ດີຂຶ້ນ ແລະ ທາງສຸຂະພາບ. ອັນນີ້ເປົ້າໝາຍ ແລະ ຈຸດປະສົງຂອງຂ້າພະເຈົ້າ. ເມື່ອໄລຍະທີ່ຜ່ານມາ ຂ້າພະເຈົ້າກໍຄິດວ່າງານດັ່ງກ່າວນີ້ກໍເປັນງານປະຫວັດສາດຂອງປະເທດລາວ ເພາະສິນຄ້າຊູຫຼຽນຄວາມຈິງແລ້ວມາຕົກເມືອງລາວນັ້ນດົນແລ້ວ ແຕ່ບໍ່ໄດ້ເປີດເປັນທາງການ ແລະ ເພິ່ນກໍບໍ່ໄດ້ເປີດໃຈໝົດທຸກຄົນ. ຄົນລາວກໍຄືຂ້າພະເຈົ້ານີ້ແຫຼະ ເຮັດມາໄລຍະ 1 ປີກວ່າເທົ່ານັ້ນ ລະບໍ່ແມ່ນວ່າອັນນັ້ນກະໄດ້ຕຳແໜ່ງ ດຽວນີ້ກະໄດ້ໂບນັດນັ້ນເດືອນໜຶ່ງແສນ ເດືອນລະແສນ ແຕ່ບໍ່ໄດ້ນັບເອເຈນຊີ. ຄັນນັບເອເຈນຊີ ເຂົາບວກທັງໝົດກໍຈະເກືອບ 300,000 ບໍ່ໄດ້ນັບຂອງລູກຂອງເມຍ ແລະ ກະໄດ້ໂບນັດກອງທຶນລົດຍົນເລັກຊັດ 2016 ລາຄາ 7 ລ້ານກວ່າບາດ. ອັນນີ້ແມ່ນໄດ້ໂດຍທີ່ບໍ່ໄດ້ອອກເງິນ ວ່າຊັ້ນແຫຼະ. ແລ້ວກະມີລົດແຕ່ລະຄົນກະມີ ແຕ່ວ່າມັນໄດ້ຊື້ເອົາ ອັນນີ້ໄດ້ລ້າໆ. ອັນທີສາມກະໄດ້ໄປທ່ຽວຕ່າງປະເທດເນາະ ໄປເກົາຫຼີ ເຮົາກໍມາສອງຜົວເມຍ. ອັນນີ້ໂບນັດທີ່ວ່າກອງທຶນຕ່າງໆຂອງບໍລິສັດ ມັນດີແທ້ ໄດ້ໄປແທ້ ແລ້ວກະມີໝູ່ຄູ່ເພື່ອນສະໜິດມິດສະຫາຍຫຼາຍ ເຮັດໃຫ້ມີອັນນັ້ນ ເຊັ່ນນະ ເຮັດໃຫ້ທຸກຄົນຮູ້ໜ້າ ມາກໜ້າຫຼາຍຕາ ຍ້ອນບໍລິສັດຊູຫຼຽນ. ອັນນີ້ແຫຼະມັນຜົນດີ ມັນສຸຂະພາບກະແຂງແຮງ. ຂ້າພະເຈົ້າຜ່ານການດຳເນີນມາໄລຍະປີກວ່າເນາະ ຕຳແໜ່ງທຳອິດກະແມ່ນ DS ສະໝັກແລ້ວໄດ້ຕຳແໜ່ງ DS ແລ້ວກະຊື້ສິນຄ້າທຸກຢ່າງຫຼຸດ ແລ້ວຕໍ່ມາກະ SE SSE SM SSM ຂຶ້ນມາຫຼາຍໆຕຳແໜ່ງ ແຕ່ຂ້າພະເຈົ້າກໍບໍ່ໄດ້ສົນໃຈຫຼາຍ ເພາະວ່າມີແມ່ທີມທີ່ວ່າອັນນັ້ນ ສຳຄັນແມ່ນສຸຂະພາບ. ສະນັ້ນເມື່ອຂຶ້ນມາແລ້ວຮອດຕຳແໜ່ງເພັດ ຄືໄລຍະກ່ອນນັ້ນແຫຼະ ລະສາມາດເປີດເອເຈນຊີ ຂ້າພະເຈົ້າກໍໄປສະເໜີນຳດັອກເຕີ ເພິ່ນກໍອະນຸຍາດໃຫ້ເປີດ ລະຄະນະຂ້າພະເຈົ້າກໍສະຫຼະຕຶກໜຶ່ງ ເຮັດຕຶກຊູຫຼຽນລາວນະຄອນສັກ ເກືອບ 100 ລ້ານ ສະຫຼະໝົດນັ້ນແຫຼະ ທຳເຮັດເປັນນັ້ນ ເພາະວ່າຂ້າພະເຈົ້າຮູ້ເລິກເຊິ່ງວ່າບໍລິສັດອັນນາຊູຫຼຽນນີ້ນະ ສິນຄ້າຊູຫຼຽນ ແລ້ວກະມັນມີຜົນດີ ແລ້ວມັນບໍ່ໄດ້ຕົວະຕົ້ມຫຼອກລວງອັນໃດ ຂ້າພະເຈົ້າໄປພິສູດມາແລ້ວ. ສະນັ້ນຈະໝັ້ນໃຈວ່າຊູຫຼຽນເປັນອັນໜຶ່ງທີ່ວ່າເປັນທຸລະກິດທີ່ລົງທຶນນ້ອຍ ໃຊ້ເວລານ້ອຍ ແຕ່ວ່າລ່ຳລວຍ ເປັນມໍລະດົກ ເຮັດໃຫ້ທຸກອັນນັ້ນໄດ້. ອັນນີ້ຂ້າພະເຈົ້າເຊື່ອໝັ້ນແນວນັ້ນ. ເຈົ້າ ກະຂ້າພະເຈົ້າຄິດວ່າ ເນື່ອງໃນໂອກາດມື້ນີ້ ວັນນີ້ ເປັນວັນປະດັບເຂັມກຽດຕິຍົດໃຫ້ແກ່ຄົນລາວຜູ້ທີ່ສຳເລັດ. ກະມີຫຼາຍໆທ່ານທີ່ສຳເລັດຢູ່ເມືອງລາວ ແຕ່ຜ່ານມາກະສຳເລັດ ລະຕໍ່ໄປພວກທີ່ສຳເລັດນີ້ແຫຼະມີນ້ຳໃຈ. ຄົນເຮົາມີນ້ຳໃຈແລ້ວ ທຳເຮັດສຳເລັດແລ້ວ ຕ້ອງບອກໝູ່ບອກຄູ່ຄົນລາວດ້ວຍກັນ. ເພື່ອຫຍັງ? ເພື່ອເຮັດໃຫ້ຄົນລາວນັ້ນມີລາຍໄດ້ ໃຫ້ພົ້ນຈາກຄວາມທຸກຍາກໝົດທຸກຄົນ. ຂ້າພະເຈົ້າເປົ້າໝາຍນັ້ນແຫຼະ. ງານມື້ນີ້ກະຂໍສະແດງຄວາມຂອບອົກຂອບໃຈນຳຜູ້ນຳທຸກໆທ່ານທີ່ຈາກເມືອງໄທ ໂດຍສະເພາະກະທ່ານ ດັອກເຕີ ປິຍະວັດ ບຸນຍືນຍົງສະກຸນນີ້ແຫຼະ ເປັນປະທານໃຫຍ່ ແລະ ເປັນປະທານໃນງານດັ່ງກ່າວນີ້ ເພື່ອມີນ້ຳໃຈມາເຜື່ອແຜ່ ເຮັດໃຫ້ຄົນລາວເຮົານີ້ເປັນ ທີ່ວ່າເປັນອ້າຍນ້ອງກັນນີ້ ຮູ້ຈັກສິນຄ້າຊູຫຼຽນລະໝູນໃຊ້ໄປ. ຂ້າພະເຈົ້າເອງກະບໍ່ນຶກບໍ່ຝັນວ່າຈະໄດ້ຮັບຕຳແໜ່ງ ກະເຮັດໄປມັນຫາກໄດ້ ຄືຕຳແໜ່ງ CDM ກະຍັງ RCM ແລ້ວກະ RCD ຍັງສອງຂັ້ນ ໄດ້ຮັບໂບນັດຂັ້ນທີ 11 ເພາະວ່າຍັງຂັ້ນທີ 12 ຍັງສູງສຸດນັ້ນແມ່ນຂັ້ນທີ 12 ໂບນັດຫັ້ນນະ. ສະນັ້ນຜູ້ໃດເຮັດຫຼາຍໄດ້ຫຼາຍ ຜູ້ໃດເຮັດໜ້ອຍໄດ້ໜ້ອຍ. ອັນນີ້ມັນຍຸຕິທຳທີ່ສຸດ ບໍລິສັດອັນນີ້ນີ້ນະ ຄືໄປຮຽນໄປເອີຍຊີ້ແຫຼະ ບໍ່ໄດ້ເສຍເງິນຈັກກີບ ເພິ່ນສອນໃຫ້ຟຣີ ມາຊ່ວຍຟຣີ. ອັນນີ້ມັນບໍ່ມີໃນໂລກເລີຍນະທ່ານ. ອັນນີ້ຂ້າພະເຈົ້າຄິດວ່າແນວນັ້ນແຫຼະ. ສະນັ້ນຕໍ່ໄປເຮັດໃຫ້ຄົນລາວທຸກຄົນນັ້ນ ເມື່ອເຫັນລະ ເມື່ອຮູ້ ເມື່ອອັນນັ້ນລະ ຢາກເຄີຍມາ ພ້ອມແບບທ່ານໃດຢາກໄດ້ ຢາກດີ ຢາກມີ ຢາກຮັ່ງ ຢາກແຂງແຮງ ໃຫ້ມາ. ຂ້າພະເຈົ້າພ້ອມແລ້ວທີ່ຈະຊົດຊ່ວຍ ແລະ ພ້ອມກັນເຮັດໃຫ້ມັນມີລາຍໄດ້ ໃຫ້ມັນມີສຸຂະພາບ. ທ່ານໃດມີເງິນແລ້ວ ເປັນຕົ້ນວ່າ ໂອ້ ມີນອນກອງເງິນກອງຄຳ ຖ້າສຸຂະພາບບໍ່ແຂງແຮງກໍບໍ່ມີຄວາມໝາຍ. ສະນັ້ນສຳຄັນແມ່ນສຸຂະພາບເນາະ. ຂ້າພະເຈົ້າກໍເຊັ່ນດຽວຫັ້ນແຫຼະ ເງິນຄຳທຸກຄົນອາດຈະມີ ແຕ່ສຸຂະພາບຫາຊື້ບໍ່ໄດ້. ສະນັ້ນມາກິນສິນຄ້າຊູຫຼຽນນີ້ມັນສຸຂະພາບດີ ບໍ່ແມ່ນຢາ ມັນແມ່ນຜົນລະໄມ້ ຄືບີຢາງນີ້ ຜົນລະໄມ້ 63 ຊະນິດ ສະນັ້ນເຮັດໃຫ້ແຂງແຮງ. ທ່ານຜູ້ຊົມ, ສຳລັບບໍລິສັດຊູຫຼຽນ ຖືໄດ້ວ່າເປັນທຸລະກິດເຄືອຂ່າຍທີ່ຖືກຕ້ອງຕາມກົດໝາຍ ແລະ ສິ່ງທີ່ສຳຄັນ ບໍລິສັດດັ່ງກ່າວນີ້ແມ່ນຍັງມີເຄື່ອງອຸປະໂພກບໍລິໂພກຕ່າງໆ ທີ່ວ່າສາມາດໃຫ້ແກ່ທຸກທ່ານນີ້ໄດ້ຊົມໃຊ້ ແລະ ມີຄຸນນະພາບອີກດ້ວຍ. ມາຮອດຕອນນີ້ ມາຕິດຕາມຮັບຊົມການລາຍງານຂ່າວພະຍາກອນອາກາດປະຈຳວັນກັນກ່ອນ. ສະພາບດິນຟ້າອາກາດໃນມື້ນີ້ຈະມີການປ່ຽນແປງໜ້ອຍຫຼາຍສ່ຳໃດ? ມາຕິດຕາມຮັບຊົມພ້ອມກັນ. ກ ານລາຍງານຂ່າວພະຍາກອນອາກາດປະຈຳວັນ, ສະພາບດິນຟ້າອາກາດໃນເວລາ 12 ໂມງຕອນບ່າຍຂອງມື້ນີ້ ຈົນເຖິງເວລາ 12 ໂມງຕອນບ່າຍຂອງມື້ອື່ນ. ອາກາດພາກເໜືອທາງດ້ານຕາເວັນອອກ ແຂວງຜົ້ງສາລີ, ເມືອງວຽງໄຊ, ເມືອງຊຳເໜືອ ແລະ ແຂວງຊຽງຂວາງ ແມ່ນຈະມີເມກປົກຄຸມເປັນສ່ວນຫຼາຍ, ຍັງມີອາກາດເຢັນພາຍໃນຕອນກາງຄືນ ແລະ ຕອນເຊົ້າ ແລະ ຈະມີລົມພັດແຮງຢູ່ເປັນບາງໂອກາດ. ອຸນຫະພູມຕ່ຳສຸດຢູ່ທີ່ 18 ຫາ 19 ອົງສາ ແລະ ອຸນຫະພູມສະເລ່ຍສູງສຸດຢູ່ທີ່ 25 ຫາ 28 ອົງສາ. ພາກເໜືອທາງດ້ານຕາເວັນຕົກ ແຂວງຫຼວງນ້ຳທາ, ເມືອງສິງ, ອຸດົມໄຊ, ບໍ່ແກ້ວ, ຫຼວງພະບາງ ແລະ ໄຊຍະບູລີ ແມ່ນຈະມີເມກປົກຄຸມເປັນບາງສ່ວນ, ໂດຍສະເພາະມີອາກາດຮ້ອນພາຍໃນແຂວງບໍ່ແກ້ວ, ຫຼວງພະບາງ, ໄຊຍະບູລີ ພ້ອມດ້ວຍມີຝົນຕົກກະຈາຍຢູ່ເປັນບາງໂອກາດ ພາຍໃນບາງທ້ອງຖິ່ນຕື່ມອີກ. ອຸນຫະພູມສະເລ່ຍຕ່ຳສຸດຢູ່ທີ່ 20 ຫາ 24 ອົງສາ ແລະ ອຸນຫະພູມສະເລ່ຍສູງສຸດຢູ່ທີ່ 32 ຫາ 34 ອົງສາ. ພາກກາງທີ່ເຊື້ອສົມບູນ, ໂພນໂຮງ, ປາກຊັນ, ຫຼັກ 20, ທ່າແຂກ, ສະຫວັນນະເຂດ ແລະ ເຊໂນ ແມ່ນຈະມີເມກປົກຄຸມເປັນບາງສ່ວນ, ຍັງມີຝົນຕົກກະຈາຍໃນລະດັບຄ່ອຍຢູ່ເປັນບາງໂອກາດ ຢູ່ພາຍໃນບາງທ້ອງຖິ່ນ ພາຍໃນແຂວງວຽງຈັນ, ບໍລິຄຳໄຊ. ສຳລັບແຂວງໄຊສົມບູນ ແມ່ນຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ເປັນບາງໂອກາດ. ອຸນຫະພູມສະເລ່ຍຕ່ຳສຸດຢູ່ທີ່ 17 ຫາ 24 ອົງສາ ແລະ ອຸນຫະພູມສະເລ່ຍສູງສຸດຢູ່ທີ່ 27 ຫາ 34 ອົງສາ. ພາກໃຕ້ແຂວງສາລະວັນ, ປາກເຊ, ປາກຊ່ອງ, ເຊກອງ ແລະ ແຂວງອັດຕະປື ແມ່ນຈະມີເມກປົກຄຸມເປັນສ່ວນຫຼາຍ, ຍັງມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຈະຕົກປານກາງ ພ້ອມດ້ວຍມີລົມພັດແຮງຢູ່ເປັນບາງໂອກາດ ຢູ່ພາຍໃນບາງທ້ອງຖິ່ນ ພາຍໃນແຂວງສາລະວັນ, ຈຳປາສັກ ແລະ ແຂວງເຊກອງ ພ້ອມດ້ວຍແຂວງອັດຕະປື. ສຳລັບເຂດເມືອງປາກຊ່ອງ ອະນຸຄົມທີ 34 ແມ່ນຈະມີອາກາດເຢັນ ແລະ ຈະມີຝົນຕົກກະຈາຍຢູ່ເປັນບາງໂອກາດ. ອຸນຫະພູມສະເລ່ຍຕ່ຳສຸດຢູ່ທີ່ 13 ຫາ 23 ອົງສາ ແລະ ອຸນຫະພູມສະເລ່ຍສູງສຸດຢູ່ທີ່ 26 ຫາ 34 ອົງສາ. ສຳລັບອາກາດໃນນະຄອນຫຼວງວຽງຈັນ ແມ່ນຈະມີເມກປົກຄຸມເປັນສ່ວນຫຼາຍ, ຍັງມີອາກາດຮ້ອນ ແລະ ຈະມີລົມພັດແຮງຢູ່ເປັນບາງໂອກາດ. ອຸນຫະພູມສະເລ່ຍຕ່ຳສຸດຢູ່ທີ່ 25 ອົງສາ ແລະ ອຸນຫະພູມສະເລ່ຍສູງສຸດຢູ່ທີ່ 34 ອົງສາ. ທ່ານຜູ້ຊົມ, ແລະ ທີ່ຜ່ານໄປນັ້ນຄືການລາຍງານຂ່າວພະຍາກອນອາກາດປະຈຳວັນນີ້. ສ່ວນຫຼວງຫຼາຍສະພາບດິນຟ້າອາກາດ ນັບຕັ້ງແຕ່ພາກເໜືອລົງຈະໄປເຖິງພາກໃຕ້ ຍັງສືບຕໍ່ໜ້າເປັນຫ່ວງຢູ່ຕື່ມອີກ. ດັ່ງນັ້ນ ທ່ານຜູ້ຊົມທຸກທ່ານຄວນມີສະຕິໃນການຕິດຕາມຮັບຊົມຂ່າວພະຍາກອນອາກາດໃຫ້ເປັນປະຈຳ. ຂອບໃຈຂໍ້ມູນຈາກກົມອຸຕຸນິຍົມ ແລະ ອຸທົກກະສາດ. ທ່ານຜູ້ຊົມ, ໃນໄລຍະຂອງສະກຸບສຳລັບມື້ນີ້ ທາງທີມງານພາທ່ານຜູ້ຊົມທຸກທ່ານໄປຕິດຕາມຮັບຊົມການຈັດອັນດັບເຊັ່ນເຄີຍ. ສຳລັບມື້ນີ້ມາເວົ້າໃນເລື່ອງຂອງວົງການບານເຕະກັນແດ່ຈັກໜ້ອຍໜຶ່ງ. ພາບັນດາທ່ານໄປຕິດຕາມຮັບຊົມ 10 ອັນດັບຂອງນັກເຕະບານທີ່ວ່າມີຄວາມສູງທີ່ສຸດໃນໂລກ. 10 ອັນດັບດັ່ງກ່າວນີ້ຈະປະກອບດ້ວຍນັກເຕະບານຄົນໃດແດ່? ມາຕິດຕາມຮັບຊົມພ້ອມກັນ. ໃນວົງການບານເຕະນັ້ນ, ເຮົາມັກຈະເຫັນຜູ້ເລ່ນທີ່ມີຮູບຮ່າງທີ່ມີຄວາມສູງໃຫຍ່ສະເໝີ, ເນື່ອງຈາກເປັນກິລາທີ່ຕ້ອງໃຊ້ການປະທະຢູ່ຕະຫຼອດເວລາ. ໂດຍສະເພາະແລ້ວແມ່ນຕຳແໜ່ງກອງຫຼັງທີ່ຕ້ອງຮັບມືກັບການສະກັດບານຈາກພາກພື້ນດິນ ແລະ ລູກກາງອາກາດໂດຍນັກເຕະ. ແລະ ໃນມື້ນີ້ພວກເຮົາມາຕິດຕາມຮັບຊົມ 10 ອັນດັບຂອງນັກເຕະມືອາຊີບໃນປັດຈຸບັນທີ່ມີຄວາມສູງທີ່ສຸດໃນໂລກ. ມາເບິ່ງກັນວ່າຄຸ້ນຫູຄຸ້ນຕາກັນຫຼືບໍ່. ເລີ່ມຕົ້ນຈາກອັນດັບທີ 10. ສຳລັບອັນດັບທີ 10 ໄດ້ແກ່ Sergio Prieto Opium. ສຳລັບນັກເຕະຄົນດັ່ງກ່າວນີ້ແມ່ນມີຄວາມສູງ 203 ເຊັນຕີແມັດ. Sergio Prieto Opium ໜຶ່ງໃນນັກເຕະທີ່ມີຄວາມສູງທີ່ສຸດໃນໂລກ, ເຈົ້າຂອງຄວາມສູງ 2.03 ແມັດ ແລະ ຫຼິ້ນໃນຕຳແໜ່ງຜູ້ຮັກສາປະຕູ, ອາຍຸ 34 ປີ ແລະ ເປັນຊາວນໍເວ. ເຮົາອາດຈະບໍ່ຄຸ້ນຫູຄຸ້ນຕາກັນດີ, ເນື່ອງຈາກວ່າລາວໄດ້ສັງກັດໃນທີມຂອງ Strand Football ເຊິ່ງຢູ່ໃນ Division 3 ຂອງລີກນໍເວ ແລະ ນອກຈາກນີ້ເຂົາຍັງເຄີຍຄ້າແຂ່ງຢູ່ກັບ FK LYN ແລະ Moss FK ເຊິ່ງຢູ່ໃນລີກຂອງນໍເວເຊັ່ນດຽວກັນ, ເຊິ່ງດ້ວຍຄວາມສູງເຖິງ 6.08 ຟຸດ ຈຶ່ງເຮັດໃຫ້ເຂົານັ້ນຢູ່ໃນອັນດັບທີ 10 ຂອງນັກເຕະບານທີ່ມີຄວາມສູງທີ່ສຸດໃນໂລກ. ມາເບິ່ງກັນທີ່ອັນດັບທີ 9. ສຳລັບອັນດັບທີ 9 ໄດ້ແກ່ Even Versen ເຊິ່ງມີຄວາມສູງເຖິງ 203 ເຊັນຕີແມັດ. ສຳລັບ Even Versen ຖືໄດ້ວ່າເປັນໜຶ່ງນັກເຕະບານຈາກນໍເວທີ່ມີຄວາມສູງທີ່ສຸດໃນໂລກ, ເຊິ່ງມີອາຍຸພຽງແຕ່ 33 ປີ ແລະ ຫຼິ້ນໃນຕຳແໜ່ງກອງຫຼັງ. ເຊິ່ງເຈົ້າຕົວນັ້ນແມ່ນບໍ່ເຄີຍຄ້າແຂ່ງນອກປະເທດບ້ານເກີດຕົນເອງເລີຍ. ໂດຍໃນປັດຈຸບັນແມ່ນສັງກັດຢູ່ໃນສະໂມສອນ Hassel Lorent IY ຢູ່ໃນລີກນໍເວ ແລະ ກ່ອນໜ້ານີ້ເຄີຍຫຼິ້ນໃຫ້ກັບສະໂມສອນ Oslo Øst ແລະ Flaksnes IL ແລະ ດ້ວຍຄວາມສູງເຖິງ 6.08 ຟຸດ ຈຶ່ງເຮັດໃຫ້ເຂົານັ້ນຕິດຢູ່ໃນອັນດັບທີ 9 ຂອງນັກເຕະບານມືອາຊີບທີ່ມີຄວາມສູງທີ່ສຸດໃນໂລກ. ມາເບິ່ງກັນທີ່ອັນດັບທີ 8. ສຳລັບອັນດັບທີ 8 ໄດ້ແກ່ Ovenhus ເຊິ່ງມີຄວາມສູງເຖິງ 203 ເຊັນຕີແມັດ. ສຳລັບ Ovenhus ຖືໄດ້ວ່າເປັນໜຶ່ງຜູ້ຫຼິ້ນຈາກນໍເວໃນກອງຫຼັງ ອາຍຸ 31 ປີ. ຄົນນີ້ແມ່ນສັງກັດຢູ່ໃນສະໂມສອນ Hønefoss ໃນດິວິຊັນ 2 ຂອງລີກນໍເວ, ເຊິ່ງກ່ອນໜ້ານີ້ເຄີຍສັງກັດໃນສະໂມສອນອື່ນເຖິງສອງສະໂມສອນດ້ວຍກັນ, ເຊິ່ງເຈົ້າຕົວເອງເຄີຍຫຼິ້ນເກີນເຖິງ 100 ນັດໃຫ້ກັບສະໂມສອນດັ່ງກ່າວນີ້ ແລະ ກ່ອນທີ່ຈະຍ້າຍເຂົ້າມາຫຼິ້ນໃຫ້ກັບ Hønefoss ດ້ວຍຄວາມສູງກວ່າ 6.08 ຟຸດ ແລະ ຫຼິ້ນໃນຕຳແໜ່ງກອງຫຼັງ, ຈຶ່ງເຮັດໃຫ້ກອງຫຼັງຝ່າຍກົງກັນຂ້າມນັ້ນເຈັບຫົວບໍ່ໜ້ອຍເລີຍ ກັບການທີ່ຈະປະທະກັບນັກເຕະຄົນດັ່ງກ່າວ. ມາເບິ່ງກັນທີ່ອັນດັບທີ 7. ອັນດັບທີ 7 ໄດ້ແກ່ Costel Pantilimon ເຊິ່ງມີຄວາມສູງເຖິງ 203 ເຊັນຕີແມັດ. ສຳລັບ Costel Pantilimon ຖືໄດ້ວ່າເປັນຜູ້ຮັກສາປະຕູແຫ່ງສະໂມສອນ Watford. ສຳລັບຄົນທີ່ຕິດຕາມເຕະບານພຣີເມຍລີກອັງກິດແລ້ວ ຄົງຈະຄຸ້ນຫູຄຸ້ນຕາກັນເປັນຢ່າງດີ, ໂດຍນັກຮັບຄົນດັ່ງກ່າວນີ້ຖືໄດ້ວ່າເປັນຜູ້ຫຼິ້ນທີ່ມີຄວາມສູງທີ່ສຸດໃນພຣີເມຍລີກເວລານີ້, ກ່ອນໜ້າທີ່ເຈົ້າຕົວເອງແມ່ນຈະເຄີຍຢູ່ກັບ Manchester City ແລະ Sunderland, ແຕ່ເນື່ອງຈາກໂອກາດລົງສະໜາມທີ່ເປັນພຽງແຕ່ຕົວສຳຮອງສ່ວນໃຫຍ່ ຈຶ່ງເຮັດໃຫ້ຕັດສິນໃຈຍ້າຍມາຄ້າແຂ່ງກັບ Watford ໃນທີ່ສຸດ. ມາເບິ່ງກັນທີ່ອັນດັບທີ 6. ອັນດັບທີ 6 ໄດ້ແກ່ Lassina Traoré. ສຳລັບ Lassina Traoré ແມ່ນມີຄວາມສູງເຖິງ 203 ເຊັນຕີແມັດ ແລະ ເປັນອີກໜຶ່ງຜູ້ຫຼິ້ນທີ່ມີຫຼາຍຄົນຄຸ້ນຊື່ກັນເປັນຢ່າງດີ ແລະ ໃນປັດຈຸບັນສັງກັດສະໂມສອນ CSKA Moscow ໃນລີກຂອງຣັດເຊຍ, ໂດຍກອງໜ້າທີມຊາດ Ivory Coast ລາຍນີ້ແມ່ນເຄີຍຫຼິ້ນໃຫ້ກັບສະໂມສອນ Monaco ໃນລີກອີງຂອງຝຣັ່ງ ແລະ ເຄີຍຖືກ Everton ຢືມຕົວມາຫຼິ້ນໃຫ້ກັບພຣີເມຍລີກອີກດ້ວຍ ແລະ ດ້ວຍຄວາມສູງເຖິງ 6.08 ຟຸດນີ້ເອງ ຈຶ່ງເຮັດໃຫ້ກອງຫຼັງຂອງຝ່າຍກົງກັນຂ້າມຕ້ອງໄດ້ມີຄວາມລະມັດລະວັງເປັນຢ່າງຍິ່ງ, ຖືໄດ້ວ່າເປັນອີກໜຶ່ງຜູ້ຫຼິ້ນໃນກອງໜ້າທີ່ຫາໄດ້ຍາກທີ່ຈະມີຄວາມສູງຂະໜາດນີ້. ທ່ານຜູ້ຊົມ ແລະ ທີ່ຜ່ານໄປນັ້ນກໍຖືໄດ້ວ່າເປັນໂສມໜ້າຂອງຫ້ານັກເຕະທີ່ວ່າມີຄວາມສູງທີ່ສຸດໃນໂລກ. ສຳລັບມື້ອື່ນພວກເຮົາມາຕິດຕາມຮັບຊົມເພີ່ມຕື່ມອີກຫ້ານັກເຕະນັ້ນເອງ, ເຊິ່ງວ່າເປັນນັກເຕະທີ່ວ່າຈັດຢູ່ໃນ 10 ອັນດັບຂອງນັກເຕະທີ່ວ່າມີຄວາມສູງທີ່ສຸດໃນໂລກນັ້ນເອງ. ຈະແມ່ນໃຜ? ຢ່າລືມຕິດຕາມຮັບຊົມເພີ່ມຕື່ມ. ເຈົ້າ ແລະ ສ່ວນວ່າໃນຕອນນີ້ ຊຸມຊົມໄປພັກກັນກ່ອນ, ໃນໄລຍະໜ້າມາຕິດຕາມການລາຍງານຂອງຂ່າວກິລາທັງພາຍໃນ ແລະ ຕ່າງປະເທດກັບ ທິນນະລັດ ພິມປະເສີດ.